ເອົາ ສະບາຍດີພີ່ນ້ອງເນາະ, ສຳລັບມື້ນີ້ກະບ່າວນ້ອຍຊິພາມາອັບເດດສະຖານະການນ້ຳຖ້ວມ ຫຼັງຈາກທີ່ພາຍຸບົວລອຍມັນພັດເຂົ້າມາຜ່ານປະເທດຫວຽດນາມ. ທີ່ພີ່ນ້ອງພູເຂົາ ຄວາມຫວັງຂອງພໍ່ແມ່ພີ່ນ້ອງກໍຫວັງວ່າຊິໄດ້ກ່ຽວເຂົ້າເດືອນ 11 12 ພີ່ນ້ອງເອີຍ. ສຸດທ້າຍພາຍຸພັດຖະຫຼົ່ມເຂົ້າມາຄັ້ງທີສາມພີ່ນ້ອງ. ຄັ້ງທີໜຶ່ງ ຄັ້ງທີສອງກໍບໍ່ສົ່ງຜົນເສຍຫາຍປານໃດ ເພາະວ່າມັນບໍ່ໄດ້ຖືກຊ່ວງລະດູການໃກ້ຈະເກັບກ່ຽວພີ່ນ້ອງ. ອັນນີ້ເຂົ້າກຳລັງຖອກເນາະ ເປັນຕາອີ່ຕົນເພິ່ນຢູ່ພີ່ນ້ອງເອີຍ. ນີ້ ເບິ່ງຕິລະພີ່ນ້ອງ ນ້ຳຈະໄດ້ ຈະວ່າຖ້ວມໄດ້ຖ້ວມດີ. ເບິ່ງຕິພວກພີ່ນ້ອງເອີຍ ເຮັດຈັ່ງໃດລະບາດນີ້. ຈັ່ງພີ້ລະພີ່ນ້ອງເອີຍເນາະ, ຄັນວ່າເລື່ອງເຮັດນາກໍຫວັງຢາກໄດ້ເຂົ້າພີ່ນ້ອງເອີຍ, ບໍ່ຕິແຫຼະ. ຄວາມຫວັງຂອງພໍ່ແມ່ປະຊາຊົນກໍວ່າຢາກໄດ້ເຂົ້າເນາະ, ເດືອນ 11 12 ກະລຸ້ນຜົນປູກວ່າຊະ ຊິໄດ້ຮັບຫຼາຍປານໃດ, ສຸດທ້າຍມາກະຄືເຫັນຫັ້ນແຫຼະ ຈົມໄປກັບນ້ຳພີ່ນ້ອງເອີຍ. ເອົ້າ ກະຢ່າ ສູ້ໆຕໍ່ໄປເນາະ, ປີນີ້ບໍ່ໄດ້ກະສູ້ໆປີໜ້າ ຫຼືວ່ານາປາງນາແຊງເນາະ ກະສູ້ຕໍ່ເນາະ. ເກີດເປັນຄົນ ຊ່ວງມັນຕົກຕ່ຳມັນກະລົງເນາະພີ່ນ້ອງ, ຊ່ວງມັນຂຶ້ນມັນກະຂຶ້ນ. ເອົ້າ ສູ້ໆເດີພີ່ນ້ອງ, ຜ່ານຜ່າພາຍຸບົວລອຍໄປໃຫ້ໄດ້. ນີ້ກໍຖືວ່າເຮົາກໍຊິໄປເລາະເບິ່ງອັນພໍ່ແມ່ປະຊາຊົນເພິ່ນຫາຢູ່ຫາກິນເນາະ. ຖືວ່າໃນຊ່ວງໄລຍະທີ່ນ້ຳຖ້ວມນີ້ກໍມີທັງຜົນເສຍຫາຍ ແລ້ວກໍເອົາໂອກາດນັ້ນ ຖືວ່າຫາຢູ່ຫາກິນໄປພ້ອມໆກັນພີ່ນ້ອງ. ເພິ່ນກໍໃສ່ຈິບໃສ່ມອງພີ່ນ້ອງ ກໍພໍໄດ້ຢູ່ໄດ້ກິນ. ຊ່ວງນີ້ກໍຊິບໍ່ຄ່ອຍຊື້ແນວຢູ່ແນວກິນດອກ. ມັນກໍໄດ້ຢ່າງເສຍຢ່າງ. ເອົາ ເອົາປູເອົາປານີ້ແຫຼະຫວາ ແນວຫາໄດ້. ວິຖີຊີວິດບ້ານເຮົາກໍແນວນີ້ລະພີ່ນ້ອງເອີຍ. ຍາມຝົນກະພໍໄດ້ຢູ່ໄດ້ກິນເປັນປູປານານ້ຳ ຫາຢູ່ຫາກິນໄປ. ແນມໄປໄຮ່ນາກໍ ໂອ້ຍ ພີ່ນ້ອງເອີຍ ຜູ້ເຈົ້າຂອງເພິ່ນມາຈອບເບິ່ງເຂົ້າ ເພິ່ນກໍຢືນເບິ່ງດ້ວຍຄວາມເສົ້າໃຈ. ເອົ້າ ສູ້ໆເດີພໍ່ໃຫຍ່ແກະ. ບ່າວອຶ່ງເພິ່ນກໍຢາມມອງມາ ເພິ່ນກໍຊິໄດ້ຫຼາຍເຕີບຢູ່ຕິລະພຸ້ນ. ຫິ້ວປາມາ ເອົ້າ ມີປາຫຍັງແດ່ ເຮົາກໍຊິຂໍເບິ່ງ. ຜູ້ໃດມີປາດຸກ ປາເຂັງ ປາຄໍ່ ເພິ່ນກໍໃສ່ມອງ ບໍ່ໃຫຍ່ປານໃດ ປາກໍດີ ກໍຊິປະມານນີ້ພີ່ນ້ອງ ປາທຳມະຊາດ. ໂອ້ຍ ປົ່ນຄັກຄືຫຍັງ ແຕ່ວ່າປາດຸກນີ້ ເພິ່ນກໍເທິງມາໃສ່ມອງ ເທິງມາຈອບເຂົ້ານຳແຫຼະ ພໍ່ໃຫຍ່ແກະກໍໄດ້. ລູກເຂີຍເພິ່ນມາຢາມມອງໄດ້ ເພິ່ນກໍຊິເມືອປົ່ນຕິບາດນີ້. ໄດ້ປາດຸກກໍພໍດີປົ່ນ ແລ້ວກໍປີ້ງກິນກັບແຈ່ວມະເຂືອ. ເອົາ ກັບພຸ້ນແຫຼະ ຂ້າງໜ້າພຸ້ນແຫຼະ. ທາງກໍຄືເຫັນຫັ້ນແຫຼະພີ່ນ້ອງ ທາງອອກໄຮ່ອອກນາກໍຊິປະມານນີ້ ບ້ານຂ້ອຍພີ່ນ້ອງ. ນີ້ກໍເປັນໝູ່ບ້ານ ເຂົ້າມາຮອດໝູ່ບ້ານ ເພິ່ນກໍຊິເອົາງົວເອົາຄວາຍເຂົ້າມາໃນໝູ່ບ້ານແລ້ວ ເອົາເຂົ້າມາລ້ຽງຢູ່ບ້ານ. ຝົນກໍຄືຊິເບິດແຫຼະເນາະ ພາຍຸໜ້າຈະເປັນລູກສຸດທ້າຍ ຫວັງວ່າຊິໃຫ້ເປັນລູກສຸດທ້າຍຊະ ພາຍຸບົວລອຍນີ້. ເບິ່ງພຸ້ນ ໝ່ອງຢູ່ໝ່ອງເຊົາພຸ້ນ ງົວຄວາຍຕາຍເຂົາ ເພິ່ນກໍເອົາເຂົ້າບ້ານເບິດ. ຈັ່ງວ່າບ່ອນຢູ່ກໍບໍ່ເປັນຕາຢູ່ຕາເຊົາດອກພີ່ນ້ອງເອີຍ ເປື້ອນ. ເອົາ ກໍຈັ່ງວ່າກໍຜ່ານຜ່າໄປດອກ ຟ້າຫຼັງຝົນມັນຍ່ອມສວຍງາມສະເໝີ. ເອົາ ຊິເຂົ້າໄປໃນເຮືອນຂ້ອຍພຸ້ນແຫຼະ ບາດນີ້ເຂົ້າໄປໃນບ້ານ ໄປເບິ່ງພວກຢາມຈິບມາ ເພິ່ນໄດ້ປາຫຼາຍບໍ່. ມາກາຍບ້ານໃດກໍເຫັນແຕ່ປູແຕ່ປາພີ່ນ້ອງເອີຍ. ທາງນີ້ກໍຊິແມ່ນປາຈິບ ມີປານ້ອຍນີ້ ແບ່ງໄປໃຫ້ເຮືອນໃຫຍ່ເຮືອນນ້ອຍ ແບ່ງໄປໃຫ້ເຮືອນເຖົ້າແມ່. ທາງເຮືອນເອື້ອຍກໍຊິປີ້ງປາ ປີ້ງປາ ເພິ່ນໄດ້ອຽນໄດ້ປາມາ. ຈັ່ງຊີ້ລະພີ່ນ້ອງເອີຍ ກໍຫາຢູ່ຫາກິນໄປຕາມທຳມະຊາດ. ເພາະວ່າຈະໄດ້ ໄພທຳມະຊາດມັນໄດ້ເກີດຂຶ້ນມາແລ້ວ ເຮົາກໍຕ້ອງຍອມຮັບມັນ. ມີແຕ່ວ່າສູ້ໆຕໍ່ໄປແຫຼະທຸກຄົນ. ເຫັນແລ້ວກໍມີຍາມຂຶ້ນຍາມລົງພີ່ນ້ອງເອີຍ. ເອົ້າ ຄືຊິບໍ່ຖ້ວມເບິດດອກ ກໍຊິມີໂຕຫຼົງເຫຼືອໃຫ້ເກັບໃຫ້ກ່ຽວຢູ່ດອກ. ເອົ້າ ຊິລາພີ່ລານ້ອງໄປກັບຄລິບນີ້ເດີພີ່ນ້ອງ. ມີຫຍັງກໍຝາກຕິດຕາມຊ່ອງບ່າວນ້ອຍສາລະວັນແດ່ເດີ. ກໍເປັນຊ່ອງຕັ້ງຂຶ້ນມາໃໝ່ພີ່ນ້ອງເອີຍ ຝາກສະໜັບສະໜູນຄົນລາວເຮົາແດ່ພີ່ນ້ອງເອີຍ.